ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນ. ປ້າ ພີ່ນ້ອງເບິ່ງ ມືດຟ້າມືດຝົນມາແລ້ວພີ່ນ້ອງເອີຍ. ຝົນຄືຊິຕົກຄັກຕົກແນ່ ເບິ່ງຕາມອັນເຜື່ອເດີພີ່ນ້ອງເດີ ຕາມເມກຕາມເຜື່ອນີ້ຄືແບບຊິຕົກໜັກຕົກແຮງອີ່ຫຼີພີ່ນ້ອງເອີຍ. ພຸ້ນ ມືດໝົດເລີຍ ພຸ້ນ ທີ່ພອກວອກພຸ້ນ ແຕ່ວ່າຍັງແດດຢູ່ໄດ໋ລະພີ່ນ້ອງເອີຍ. ມື້ນີ້ອົ້ນບໍ່ໄດ້ອອກໄປຂາຍເຄື່ອງເດີພີ່ນ້ອງເດີ ໄກ່ນ້ອຍ. ມື້ນີ້ບໍ່ໄດ້ອອກໄປຂາຍເຄື່ອງພີ່ນ້ອງເອີຍ ອົ້ນພັກຜ່ອນແດ່ ກັບໜຶ່ງມາມັນກະບໍ່ໄດ້ຂາຍຂອງ 3-4 ມື້ແລ້ວເນາະ ແບບວ່າມັນແນວໃດພີ່ນ້ອງເອີຍ ມັນຄືແບບບໍ່ມີຄົນຊື້ນະ ກະເລີຍພັກຜ່ອນຊະ ຈັກມື້ຈັກໃດ ບໍ່ແມ່ນຈິຈັກເຮັດຫຍັງພີ່ນ້ອງເອີຍ. ອະນາໄມອ່າງນ້ຳອ່າງ ກິນເນາະ ເອົາເຫຍື້ອລົງ ເອົາຂີ້ດິນລົງ ຂີ້ດິນລົງ ອະນາໄມ. ເບິ່ງຖຽງນານ້ອຍເຮົາ ມື້ຄືນນີ້ເພິ່ນເອົາໄມ້ມາສົ່ງມື້ຄືນນີ້ພີ່ນ້ອງ ກະຖືວ່າຄົບເນາະ ໃນຈຳນວນທີ່ເຮົາຢາກໄດ້ກັບລາວເນາະພີ່ນ້ອງເນາະ ແຕ່ກະຍັງແປດໂຕທີ່ຍັງບໍ່ພໍ ແຕ່ວ່າໄມ້ທີ່ເຮົາຢາກໄດ້ນະ ມັນຍາວ 3 ແມັດຄູນ 50 ແລ້ວມັນບໍ່ມີເນາະ ມີແຕ່ເຮົາຊິໄປຊື້ທາງນອກພີ່ນ້ອງເອີຍ. ນີ້ຖຽງເຮົາ ພໍ່ແອລາວກະປູແລ້ວຮຽບຮ້ອຍແລ້ວທາງເທິງພີ່ນ້ອງ ຍັງດ້ານລຸ່ມເນາະ ດ້ານລຸ່ມໄມ້ເອົາມາຄົບລະ ນີ້ໄມ້ ແລ້ວກະປູ ນີ້ຖືວ່າແລ້ວເນາະ ໂຕວ່າເຮົາປູພີ່ນ້ອງ ແຕ່ກະຍັງດ້ານເທິງ ເຮົາຕ້ອງມຸງພີ່ນ້ອງເອີຍ. ອໍ ແດດພີ່ນ້ອງ ແດດເລີຍພີ່ນ້ອງ ເບິ່ງແມ ເບິ່ງບ່ອນຮົ່ມກັບບ່ອນແດດ ແດດແບບຮ້ອນຂະໜາດເລີຍ. ຖ້າຝົນຕົກນີ້ຄືຊິແຮງຂະໜາດພີ່ນ້ອງ. ແມ່ນອ່າງໄວ້ເດ້ ໃຫ້ເດັກໆລົງໄປຫຼິ້ນພຸ້ນແມ່. ກອກນ້ຳນະກະ ເປັ່ງນ້ຳເດັກນ້ອຍຫຼິ້ນບໍ່ບາດນີ້ແມ່? ຝົນຕົກໃສ່ມັນຊິເປື້ອນ ອອກຊະກ່ອນ ໄປລົງດິນກະສະບາຍແດ່ ສະອາດເດ້. ຝົນຕົກລົງມາແລ້ວກະນ້ຳກະເຕັມແລ້ວອ່າງນີ້. ແມ່ນລະ ຝົນຊິຕົກ ຝົນຊິຕົກບໍ່ແມ່? ຈະເບິ່ງອັນນ່າ ຕົກ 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 ຕົກຢູ່ບ່ອນອື່ນ ມັນບໍ່ທັນໄດ້ມາຮອດເຮົາ. ເນາະ ເອີ ຕົກກະຕົກແລ້ວຝົນ. ແມ່ຈີດວ່າຕົກເດີພີ່ນ້ອງເດີ ມື້ນີ້ເດີ. ຕົກຢູ່ບ່ອນອື່ນພຸ້ນແຫຼະ. ຕົກຢູ່ຫວ່າງອື່ນ ບໍ່ແມ່ນຫວ່າງນີ້. ອ້າວ ກໍມັນດັບຢູ່. ໂອ້ ເພິ່ນວ່າທ່າແຂກໜ້າຈະຝົນຕົກເດີພີ່ນ້ອງເດີ. ທ່າແຂກ ຫຼືວ່າອັນນ່າ ອີຫຍັງແມ່ ບ້ານເຂົາອັນບໍ່ແພນສະໜຸກຢູ່ຫັ້ນນະ. ເອີ ບ້ານທ່າເດື່ອນີ້ ຫຼືວ່າແຖວແກ້ງກະເບົາບໍ່ແມ່ເນາະ ແຖວຂົວເຊເນາະແມ່ເນາະ. ຕົກພີ່ນ້ອງ. ເດ້ ເດ້ ແດດບົດແລ້ວພີ່ນ້ອງ ແດດບົດແລ້ວ ຕຽມບາດນີ້ ແດດບົດແລ້ວໄດ໋ບາດນີ້. ເອີ ກູ້ຊະລູກເອີຍ ບອນເອີຍ. ຈະພາຫຼານເຮັດອັນນັ້ນກວ່າລູກ ນ້ອງເຮັດຫຍັງກວ່າຫາ ສ່ຽນນະໄມ້ໄດ໋ ໄມ້ແຮງບໍ່ໄດ້ກົບນະ. ບໍ່ເຮັດລູກ ບໍ່ເຮັດ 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 ພະ ເອົາໄມ້ອັນນ່າ ກ້າຕະຫຼູດລົງຫັ້ນນະ ໄມ້ມັນບໍ່ໄດ້ກົບພີ່ນ້ອງ. ມັນອັນນ່າ ສ່ຽນໄດ໋ລູກ ສ່ຽນໄດ໋ ບໍ່ເຮັດ ບໍ່ເຮັດ. ແລ້ວມືດຟ້າມືດຝົນມາແລ້ວ ຕົກນະກວ່າແຮງໆ ຈັກບາດພີ່ນ້ອງ ຄືຊິມີແຮງ ຄືຊິຊຸ່ມຊິເຢັນຫັ້ນນະ. ອັນນັ້ນ ການກົບການຂຽດ ຈະການເປັນຢູ່ ການໄດ້ຢູ່ ແຕ່ວ່າບໍ່ເບິ່ງຕາກົບຕາຂຽດບໍ່ເປັນນະພີ່ນ້ອງເອີຍ. ມືດຟ້າມືດຝົນ ໂອນກໍຈັກເຮັດຫຍັງກັບລູກກັບຜົວ ອຸກຂະລຸກຢູ່ໃນເຮືອນພີ່ນ້ອງ ເຮັດຢາກເຮັດກິນລາວຫັ້ນແຫຼະ. ໂອ້ຍ ຊິໃຫ້ອັນນ່າລູກ ບອນມານີ້ລູກ ຊິໄປອັນນ່າກ່ອນ ມ້ຽນອັນນ່າ ເປົາຖ່ານກັບເຕົາກ່ອນເອີຍ ຢ້ານຝົນຕົກມາໃສ່ນີ້ ຢ້ານໝຸ່ນອາຍະຢູ່ນະຫະ. ອອກໄປມ້ຽນອັນນັ້ນກ່ອນ ເຕົາຖ່ານກັບອັນນັ້ນກ່ອນພີ່ນ້ອງເອີຍ. ຢ້ານຝົນຕົກຮຳ ມັນຊິປຽກ. ບັດນີ້ກໍຊິມາລວກເຂົ້າປຸ້ນພີ່ນ້ອງເອີຍ ລວກເຂົ້າປຸ້ນ ຕຳເຂົ້າປຸ້ນກິນເນາະພີ່ນ້ອງເນາະ ຕຳເຂົ້າປຸ້ນກິນກັບແມ່ຈີດພີ່ນ້ອງ. ຈິດຈາ ມືດຟ້າມືດຝົນກໍມືດຊື່ໆ ບໍ່ໄດ້ຕົກຊ້ຳພີ່ນ້ອງເອີຍ. ຊັກຜ້າຊັກແພກໍໄປຄູ່ເຂົ້າໝົດແລ້ວນີ້ ຢ້ານຝົນຕົກ ໄປເກັບເປົາຖ່ານເຂົ້າ ເກັບເຕົາເຂົ້າ ຢ້ານຝົນຕົກຮຳ ບໍ່ໄດ້ຂາຍເຄື່ອງຂາຍຂອງ ມື້ນີ້ພັກຜ່ອນພີ່ນ້ອງ. ໂອນກໍໄດ້ ເປັນມື້ອື່ນພຸ້ນລະ ມື້ນີ້ກໍຊິເຮັດແຈ່ວເຮັດເຈີໄວ້ ມື້ອື່ນຍັງຊິໄປຕະຫຼາດ ມື້ອື່ນ ຊື້ເຄື່ອງຊື້ຂອງມາໄວ້ຂາຍ. ຍັງບໍ່ອ່ອນ ອ່ອນເລີຍ ແຕ່ຢາກໃຫ້ມັນເລະໆຫັ້ນນະ ແບບ. ສະບາຍດີພີ່ນ້ອງ ໝົດສູ່ຄູ່ສູ່ຄົນເດີຈ້າ. ລວກເຂົ້າປຸ້ນ ຕຳເຂົ້າປຸ້ນພີ່ນ້ອງເອີຍ ຄລິບກິນຕຳ ຖ້າເບິ່ງຄລິບແມ່ຈີດພີ່ນ້ອງ. ຄລິບນີ້ກໍຊິມາອັນຕອບຄອມເມັນເນາະ ມີ FC ຄົນໜຶ່ງເພິ່ນວ່າ ຄ້າຍໆແບບວ່າ ທີ່ວ່າ FC ທີ່ເພິ່ນສະໜັບສະໜູນເນາະ ໂອນນີ້ເນາະພີ່ນ້ອງເນາະ ໃຫ້ແມ່ຈີດເພິ່ນມາເອົາອໍໂຕ້ມາດູແລມາເບິ່ງ ແລະເພິ່ນເວົ້າຄ້າຍໆວ່າ ຄືຄ້າຍໆແບບຄືວ່າກີດກັ້ນຄອບຄົວເນາະ ກີດກັ້ນພໍ່ກັບແມ່ເດີພີ່ນ້ອງເດີ. ຄືທີ່ຈິງອະ ແມ່ຈີດນະ ຄັນລາວບໍ່ໄດ້ມາເອົານ້ອງອໍໂຕ້ ເພິ່ນກໍຊິໄດ້ໄປໄທເນາະພີ່ນ້ອງເນາະ. ເພາະວ່າບ່າວເມັ້ນນະ ນ້ອງຊາຍຂອງໂອນນະ ເພິ່ນເຮັດງານຢູ່ໄທ ເພິ່ນຖາມວ່າແມ່ຢາກມາບໍ່ ແມ່ຈີດລາວຢາກໄປເກັບໝາກໄມ້ ລາວຢາກໄປຢູ່ສວນໝາກໄມ້ນຳລູກເນາະ ແລະນ້ອງຊາຍຂ້ອຍແຫຼະຊິພາກັນຝາກເງິນມາເຮັດພາສປອດໃຫ້ແມ່ນະຂ້າມໄປ. ຄັນລາວບໍ່ໄດ້ມາພີ້ນະ ລາວບໍ່ໄດ້ມາຫາໂອນນີ້ເນາະ ໂອນກໍເລີຍວ່າ ແມ່ ເຈົ້າຊິມາບໍ່ ມີ FC ເພິ່ນຢາກໃຫ້ມາດູແລ ເວລາເຮົາຂາຍເຄື່ອງຂາຍຂອງກໍຊິອັນນັ້ນນະ ມັນອໍໂຕ້ລາວຫຼິ້ນ ລາວແລ່ນໄປແລ່ນມາ ມັນຍາກ ແລ້ວຢາກໃຫ້ມາເບິ່ງມາເອົາ ກໍບໍ່ໄດ້ຍາກອີ່ຫຍັງມາກມາຍດອກເນາະພີ່ນ້ອງເນາະ. ເອົານ້ອງອໍໂຕ້ ເພາະລາວກໍໃຫຍ່ແລ້ວນະ ສ່ວນມາກກໍມີແຕ່ວ່າເບິ່ງ ຫຼິ້ນຫັ້ນຫຼິ້ນນີ້ຫັ້ນແຫຼະ ຢ້ານຫຼິ້ນນ້ຳຫຼິ້ນໃນແລ້ວຫົວສຸບລົງນ້ຳລົງຫຍັງຫັ້ນແຫຼະເນາະ ອອກໄປນອກຖອກນອກທາງ ຢ້ານແລ່ນໄປແລ່ນມາແລ້ວຢ້ານເຈີດອອກນອກ ລົດຊຸຍເອົາຊະ ຕຳເອົາຊະ. ເພິ່ນກໍເລີຍບໍ່ຢາກໃຫ້ໂອນນະມາຫ່ວງເລື່ອງນີ້ ຫ່ວງເລື່ອງລູກເລື່ອງເຕົ້ານີ້ ໃຫ້ແມ່ຈີດມາ ອັນເພິ່ນກໍເລີຍຕັດສິນໃຈມາຢູ່ນຳເນາະພີ່ນ້ອງເນາະ ຕັດສິນໃຈມາຢູ່ນຳໂອນ ກໍເລີຍ ທາງນ້ອງຊາຍເພິ່ນກໍເລີຍຍົກເລີກເລື່ອງການທີ່ວ່າແມ່ຈະໄປທຳງານຢູ່ໄທ ແມ່ບໍ່ໄດ້ມາຢູ່ນຳຂ້ອຍ ແມ່ກໍຊິໄດ້ໄປຢູ່ໄທກັບນ້ອງຊາຍເນາະພີ່ນ້ອງເນາະ ຈະໄປເກັບໝາກໝອກໝາກໄມ້ຄືເກົ່າເນາະພີ່ນ້ອງເນາະ. ຢ່າວ່າໃຫ້ເພິ່ນພີ່ນ້ອງເອີຍ ຢ່າເວົ້າໃຫ້ເພິ່ນ ຢ່າວ່າໃຫ້ເພິ່ນເດີພີ່ນ້ອງເດີ ຜູ້ຫຼັກຜູ້ໃຫຍ່ທີ່ເພິ່ນຊ່ອຍໂອນທາງດ້ານນີ້ເລື່ອງນີ້ເນາະພີ່ນ້ອງເນາະ. ເພາະວ່າເພິ່ນກໍຢາກອີ່ຫຍັງ ຂ້ອຍເວົ້າອີ່ຫຍັງອອກໄປ ຂ້ອຍກໍຢ້ານເວົ້າຜິດພີ່ນ້ອງ ເວົ້າຜິດຕໍ່ FC ພີ່ນ້ອງເອີຍ. ກ່ອນອື່ນຂ້ອຍກໍຂໍໂທດຂໍອະໄພເດີພີ່ນ້ອງເດີ ທີ່ເພິ່ນເຂົ້າມາເວົ້າກະບາງທີມຸມມອງຂອງເພິ່ນອາດຈະກີດກັ້ນພໍ່ແມ່ບໍ່ ບໍ່ຢາກໃຫ້ອັນເພິ່ນຢູ່ນຳກັນດີແລ້ວນີ້ນະເນາະ. ເພາະວ່າແມ່ຈີດລາວກໍມີແຜນຈະໄປໄທຢູ່ແລ້ວເນາະ ແລ້ວກໍພໍ່ກັບແມ່ເພິ່ນກໍລົມກັນ ເຂົ້າໃຈກັນແລ້ວ ຮູ້ເລື່ອງເນາະ ເພາະວ່າ ການທີ່ເພິ່ນມານີ້ກໍຄືເພິ່ນມາຫາເງິນ ໜຶ່ງມາເນາະ ເພິ່ນກໍມີເງິນເດືອນເນາະ ຈາກຜູ້ຫຼັກຜູ້ໃຫຍ່ເນາະ ພີ່ນ້ອງເນາະ ແລະກະເພິ່ນກໍມີເງິນເດືອນຢູທູບນຳເນາະ ແມ່ທີ່ມາຢູ່ນີ້ເນາະ. ຂະໜາດພໍ່ແອເພິ່ນໄດ້ວຽກໄດ້ງານເຮັດແລ້ວນີ້ ອົ້ນກໍຖາມວ່າ ຄັນວ່າພໍ່ເພິ່ນມີວຽກມີງານເຮັດເປັນຫຼັກເປັນແຫຼ່ງເລີຍກໍ ໂອເຄ ຖ້າພໍ່ແມ່ເມືອແລ້ວ ບໍ່ມີໄມ້ເລື່ອຍແລ້ວ ບໍ່ໄດ້ເລື່ອຍໄມ້ແລ້ວ ບໍ່ໄດ້ເຮັດໄມ້ແລ້ວ ມັນກໍຈະເສຍເວລາເນາະ. ເຖິງວ່າເງິນເດືອນຢູທູບແມ່ຈີດເພິ່ນກະບໍ່ໄດ້ຫຼາຍ ແຕ່ວ່າຢ່າງໜ້ອຍກໍຍັງມີ FC ທີ່ເຂົ້າໄປເບິ່ງເນາະ ແລ້ວກະເຂົ້າໄປເບິ່ງຄລິບໃຫ້ເພິ່ນ. ອັນນີ້ອົ້ນກໍຂອບມົກຂອບໃຈ ຂອບພະຄຸນ FC ເນາະ ພີ່ນ້ອງເນາະ ທີ່ເຂົ້າໄປເບິ່ງຄລິບໃຫ້ແມ່ຈີດເດີ ພີ່ນ້ອງເດີ ທີ່ບໍ່ປະບໍ່ຖິ້ມລາວເນາະ. ເຖິງມັນຈະບໍ່ໄດ້ຄືຊ່ອງອື່ນເນາະ ພີ່ນ້ອງເນາະ ໄດ້ເລັກໆນ້ອຍໆ ແຕ່ວ່າກໍຍັງເປັນເງິນທີ່ລາວຫາ ກໍຄືວ່າລາວກໍມີເງິນເດືອນ ເອົາລູກເອົາຫຼານ ແລ້ວກໍຍັງມີເງິນເດືອນຢູທູບທີ່ລາວເຮັດເນາະ ລາວກໍຍັງມີເງິນໂຕນີ້. ຄືຂ້ອຍເອງ ຂ້ອຍກໍຍັງມີພາລະຫຼາຍນະ ຂ້ອຍຍັງມີພາລະຫຼາຍຢ່າງ ຂ້ອຍກໍຍັງບໍ່ໄດ້ແບບວ່າຊ່ອຍພໍ່ຊ່ອຍແມ່ເລື່ອງເງິນເລື່ອງຄຳ ຂ້ອຍໃຫ້ແຕ່ເລັກໆນ້ອຍໆ ພໍແຕ່ ຄັນຊິເວົ້າກໍຄືພໍແຕ່ກິນນ້ຳບໍ່ຕາຍ ພີ່ນ້ອງ. ລູກເຕົ້າແຕ່ລະຄົນ ເຂົາກໍມີຄອບຄົວ ຄືບ່າວເມັ້ນເຂົາກໍຄອບຄົວ ເຂົາກໍຢາກສ້າງຄອບຄົວ ເຂົາກໍຢາກມີເຮືອນມີຊານ ເຂົາກໍຫາເງິນ ເຂົາກໍຢາກເກັບເງິນເນາະ ເກັບເງິນເກັບຄຳ ເຂົາກໍຢາກໄດ້ເຮືອນ ເຖິງເຮືອນຊານຫຼັງບໍ່ໃຫຍ່ ກໍເປັນເຮືອນຫຼັງນ້ອຍໆ ເຂົາກໍຢາກເຮັດ. ຂໍເຂົາມີຄອບມີຄົວມີລູກແລ້ວເນາະ ບ່າວເມັ້ນຫາກັບເມຍກໍຍັງດີ ນ້ອງນຸ່ງເຂົາຫາເງິນຫາຄຳ ເຂົາກໍຍັງຄິດຢາກສ້າງຄອບຄົວ ຢາກໄດ້ເຮືອນໄດ້ຊານຢູ່ ພີ່ນ້ອງ. ອັນນີ້ອົ້ນກໍດີໃຈນຳນ້ອງນຳນຸ່ງ. ຄືນາງນຸກ ບ່າວແພນ ເຂົາກໍຫາເງິນ ເຂົາກໍຄອບຄົວເຂົາ ເຂົາກໍໃຫ້ບໍ່ພໍ່ແມ່ເນາະ. ມີ FC ກໍຖາມຄລິບກ່ອນໆວ່າ ລູກເຕົ້າໄປເຮັດງານຢູ່ໄທ ເຂົາກໍໃຫ້ພໍ່ແມ່ໃຊ້ບໍ່? ໃຫ້ ພີ່ນ້ອງເອີຍ ໃຫ້ແຕ່ເລັກໆນ້ອຍໆ 1000 ບໍ່ 2000 ບໍ່ 500 ບໍ່ ແບບຊີ້ນະ. ເພາະວ່າເຂົາຂ້າມໄປເຮັດງານຢູ່ໄທ ເຂົາກໍຕ້ອງໄປເຮັດບັດແຮງງານ ເຂົາກໍຕ້ອງຕັດ ອັນນະ ອັນຫົວໜ້າເຂົາກໍຕ້ອງຕັດເງິນ. ບັດນີ້ໜຶ່ງມາເຂົາກໍກິນເອງເຂົາ ບັດນີ້ນະ ແມ່ນຢູ່ມີບ່ອນພັກໃຫ້ ແຕ່ເຂົາກໍກິນເອງຢູ່ເອງ ກິນເອງຫາກິນເອງແບບຊີ້ ມັນກໍຕ້ອງໄດ້ຊື້ເນາະ ພີ່ນ້ອງເນາະ. ເຫຼືອເລັກນ້ອຍເຂົາກໍເກັບ ເຂົາກໍຢາກສ້າງເຮືອນສ້າງຊານເຂົາ. ຄືອົ້ນເອງ ອົ້ນມີ ອົ້ນກໍໃຫ້ ໃຫ້ເລັກໆນ້ອຍໆ ພີ່ນ້ອງເອີຍ. ອົ້ນກໍບໍ່ໄດ້ໃຫ້ຫຼາຍ ເພາະວ່າພາລະຂ້ອຍກໍມັນຫຼາຍ ຂ້ອຍກໍຍັງມີໜີ້ມີສິນເນາະ ພີ່ນ້ອງເນາະ. ນັ້ນແຫຼະ ກໍຄືບໍ່ໄດ້ກີດກັ້ນອີ່ຫຍັງເດີ ທີ່ວ່າ FC ເພິ່ນຄອມເມັນມາ ກໍແຄ່ຢາກບອກເພິ່ນວ່າບໍ່ໄດ້ກີດກັ້ນອີ່ຫຍັງດອກ ເພາະວ່າບໍ່ໄດ້ມາຫາຂ້ອຍ ບໍ່ໄດ້ມາຢູ່ນຳຂ້ອຍ ເພິ່ນກໍມີແຜນຊິໄປໄທຢູ່ແລ້ວເນາະ ແມ່ຈີດນະ ພີ່ນ້ອງເອີຍ. ໂອເຄ ຄລິບນີ້ອົ້ນກໍລາໄປກ່ອນ ພີ່ນ້ອງ. ຂອບມົກຂອບໃຈ FC ໝົດທຸກຜູ້ທຸກຄົນທີ່ເຂົ້າມາຮັບຊົມຮັບຟັງເດີ ພີ່ນ້ອງເດີ. ລາແລ້ວ ພີ່ນ້ອງ ສະບາຍດີ ພີ່ນ້ອງ ບາຍບາຍ.